ໜ່ວຍພັກກອງວິຊາການວັດທະນະທຳ ເລື່ອນສະມາຊິກພັກສຳຮອງຂຶ້ນເປັນສະມາຊິກພັກສົມບູນ. ວັນທີ 16 2026 ໜ່ວຍພັກກອງວິຊາການວັດທະນະທຳ ທີ່ຂຶ້ນກັບຄະນະພັກຮາກຖານ ພະແນກວັດທະນະທຳ ແລະ ການທ່ອງທ່ຽວແຂວງຈຳປາສັກ ໄດ້ຈັດພິທີເລື່ອນສະມາຊິກພັກສຳຮອງຂຶ້ນເປັນສະມາຊິກພັກສົມບູນຂອງພັກປະຊາຊົນປະຕິວັດລາວ. ພິທີຈັດຂຶ້ນຢູ່ທີ່ພະແນກດັ່ງກ່າວ ໂດຍການເປັນປະທານຂອງສະຫາຍ ນາງ ເຕລະວັນ ແກ້ວພິລະວັນ ກຳມະການພັກແຂວງ, ຫົວໜ້າພະແນກວັດທະນະທຳ ແລະ ການທ່ອງທ່ຽວແຂວງ, ສະຫາຍ ໄຊຍະກອນ ຫຼ້າສິນສະຫງວນ ຮອງຫົວໜ້າຄະນະຈັດຕັ້ງແຂວງ, ມີຄະນະກຳມະການກໍ່ສ້າງພັກ, ພະນັກງານຂັ້ນແຂວງ, ຄະນະໜ່ວຍພັກອ້ອມຂ້າງ, ຄະນະໜ່ວຍພັກ ແລະ ສະມາຊິກພັກສົມບູນສຳຮອງ ພາຍໃນໜ່ວຍພັກກອງວິຊາການວັດທະນະທຳເຂົ້າຮ່ວມ. ໃນພິທີ ບັນດາສະຫາຍສະມາຊິກພັກສຳຮອງ ໄດ້ຜ່ານບົດສຳຫຼວດການເຄື່ອນໄຫວວຽກງານຂອງຕົນ ຕະຫຼອດໄລຍະສະໄໝເປັນສະມາຊິກພັກສຳຮອງ 1 ປີຜ່ານມາ, ພ້ອມທັງປະຕິຍານຕົນເອງວ່າຈະສືບຕໍ່ຝຶກຝົນຫຼໍ່ຫຼອມຕົນເອງ ໃຫ້ກາຍເປັນສະມາຊິກພັກທີ່ດີເດັ່ນຫ້າວຫັນ ເພື່ອເປັນກຳລັງແຮງອັນສຳຄັນໃນການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ. ໂອກາດນີ້ ສະຫາຍ ໄຊຍະກອນ ຫຼ້າສິນສະຫງວນ ຮອງຫົວໜ້າຄະນະຈັດຕັ້ງແຂວງ ກໍໄດ້ຜ່ານມະຕິຕົກລົງຂອງຄະນະປະຈຳພັກແຂວງ ວ່າດ້ວຍການອະນຸມັດເລື່ອນສະມາຊິກພັກສຳຮອງສອງສະຫາຍຄື ສະຫາຍ ນາງ ລັດດາວັນ ກຸນລະບຸດ ອາຍຸ 44 ປີ, ສະຫາຍ ບັນດິດ ສີລາເພັດ ອາຍຸ 37 ປີ, ເລື່ອນເປັນສະມາຊິກພັກສົມບູນຂອງພັກປະຊາຊົນປະຕິວັດລາວ. ພ້ອມນີ້ ສະຫາຍ ສຸລິນ ເພັດທານີ ຮອງເລຂາຄະນະພັກຮາກຖານ ພະແນກວັດທະນະທຳ ແລະ ການທ່ອງທ່ຽວແຂວງ ກໍໄດ້ກ່າວຮັບເອົາສະມາຊິກພັກສົມບູນໃໝ່. ຈາກນັ້ນກໍໄດ້ມອບມະຕິຕົກລົງຂອງຄະນະປະຈຳພັກແຂວງ ໃຫ້ແກ່ສະມາຊິກພັກສົມບູນໃໝ່. ໃຫ້ກຽດມອບໂດຍສະຫາຍ ນາງ ເຕລະວັນ ແກ້ວພິລະວັນ ກຳມະການພັກແຂວງ, ຫົວໜ້າພະແນກວັດທະນະທຳ ແລະ ການທ່ອງທ່ຽວແຂວງ. ຕອນທ້າຍພິທີ ສະຫາຍ ນາງ ເຕລະວັນ ແກ້ວພິລະວັນ ກໍໄດ້ມີຄຳເຫັນໂອ້ລົມຊີ້ທິດເຍືອງທາງຕື່ມອີກ.